ສະບາຍດີ FC ຂໍອະໄພ. ໃນມື້ນີ້ເນາະ ຂ້າພະເຈົ້າ ມື້ນີ້ຊິມາເບິ່ງນຳກັນເນາະ ມາເບິ່ງນຳກັນ ວິເຄາະນຳກັນ ວິເຄາະນຳກັນວ່າ ແຫວນເນາະ ໂຕນີ້ແຫວນ ອັນນ່າ ຫົວຊິເປັນ ອັນນ່າ ເພັດຕາແມວບໍ ຫຼືວ່າພອຍຕາແມວນີ້ເນາະ ເຮົາມາກວດການຳກັນວ່າມັນມີຄວາມແຂງເທົ່າໃດ. ບາດນີ້ ອັນນີ້ກໍຊິແມ່ນພອຍໄພລິນເນາະ ກໍຊິມາເບິ່ງນຳກັນ. ອັນນີ້ກໍເປັນແຫວນໜຶ່ງ ທີ່ບໍ່ຮູ້ຈັກວ່າມັນເປັນສີດຳໆ ແລະ ໜັກໆເນາະ ຕອນນີ້ເນາະ ຊິເຫັນໜັກໆໜ້ອຍໜຶ່ງເນາະ ເວລາມັນອອກມາ ແລ້ວກັບໜ້າໂມງອັນນີ້ເນາະ ມັນມີຄວາມແຂງເທົ່າໃດ. ຈັ່ງຊັ້ນ ອັນນີ້ເຄື່ອງກວດເຮົາກໍບໍ່ມີຫຍັງເນາະ ບໍ່ມີຫຍັງຫຼາຍ ມີແຕ່ອັນນີ້ກໍໄດ້ເຫັນເຂົາເຈົ້າ ຢູທູບເຂົາເຈົ້າມາກວດກາເນາະ ກໍເລີຍວ່າໄດ້ສ້າງເຄື່ອງມາ ແລ້ວທົດສອບເຄື່ອງມັນເປັນແນວໃດເນາະ ແລ້ວເຮົາມາເບິ່ງນຳກັນເນາະ. ອັນນີ້ເຂົາກວດໄດມອນເນາະ ມັນເວົ້າຢູ່ນີ້ເນາະ ເຄື່ອງກວດໄດມອນເນາະ. ໂຕນີ້ຊິມີປິ່ນປິດເປີດເນາະ. ຊັ້ນເຮົາມາເລີ່ມເນາະ ກວດຄວາມແຂງຂອງມັນ. ເບິ່ງຫົວຂອງມັນເນາະ ຫົວຊິເປັນລັກສະນະແນວນີ້ ແລ້ວເຮົາຊິເປີດຂຶ້ນມາເນາະ. ແນວໄຟທຳອິດມັນຊິຂຶ້ນມາແນວນີ້. ອັນນີ້ເຮັດຕາມທາງເຕັກນິກທາງຢູທູບ ເຂົາເຈົ້ານຳພາເຮັດໃນການກວດກາ. ລໍຖ້າແດງຕົວນີ້ຂຶ້ນນະ. ບາດນີ້ ໃຫ້ມັນຂຶ້ນແລ້ວເນາະ. ຕາມເຂົາເວົ້າວ່າເພັດຕາແມວນີ້ເປັນ ຫຼືວ່າເພັດຕາເສືອເນາະ ຫຼືວ່າພອຍຕາເສືອ ມັນມີຄວາມສັກສິດເນາະ ແຕ່ວ່າໃຫ້ອ່ານເອົາຢູ່ໃນຢູທູບເນາະ ຫຼືຢູ່ໃນອິນເຕີເນັດຕ່າງໆ ແຕ່ລະຢ່າງນີ້ເນາະ. ແຕ່ມາເບິ່ງເນາະ ມາເບິ່ງວ່າຄວາມແຂງຂອງມັນມີຄວາມແຂງເທົ່າໃດ. ມາສຶກສານຳກັນໄປເນາະ ມາສຶກສາກ່ຽວກັບການກວດການີ້ເນາະ. ແລ້ວມາເບິ່ງອັນນ່າ ຢູ່ໃນນີ້ເນາະ ນີ້ມັນຈະມີອົງສາຂອງມັນເນາະ ລະບົບຂອງມັນອັນນີ້. ສະນັ້ນເພິ່ນຈະເອົາກຳນົດເອົາຢູ່ໃນທີ 6 ຂີດທີ 6. ເຮົາມາລອງເບິ່ງນຳກັນ. ຖ່ານກໍຈະອ່ອນໆນັ້ນແຫຼະເນາະ. ເຮົາເປີດຂຶ້ນມັນຈະສຽງຕິດໆໆເນາະ. ຖ້າວ່າສຽງຕິດໆມານີ້ ມັນຈະວ່າໄດມອນເນາະ ວ່າເພັດນະ. ຂຶ້ນລົງມາຊິແມ່ນພອຍ ກໍຕາມລຳດັບຂອງມັນເນາະ ຄວາມແຂງຂອງມັນ ອັນດັບໜຶ່ງ ຕົວນີ້ 4 8 9 10 11 12 ເປັນ 12 ເນາະ. ບັດນີ້ມາກວດກາເບິ່ງນຳກັນ ໄຟມີບໍ່? ມີບໍ່ໄຟ? ຢູ່ການເງິນ ຫ້ອງການເງິນ ນຳນາງລິນນະ. ແລ້ວມາເບິ່ງນຳກັນວ່າຢູ່ໃນຂີດທີ 6 ມາລອງເບິ່ງກັນເນາະ. ຂີດທີ 6 ລອງກັນເບິ່ງ ມາລອງກັນເບິ່ງວ່າ ເລີ່ມຈາກໂມງເນາະ ໂມງຊິແມ່ນມີຄວາມແຂງເນາະ ຊິມີຄວາມແຂງຢູ່ໃນ 7 ເນາະ 7 ຖືວ່າມີຄວາມທົນທານຢູ່ເນາະ ປ້ອງກັນເລື່ອງຮອຍຂີດຕ່າງໆ ກໍໄດ້ຫຼາຍສົມຄວນ. ລອງໃຫ້ໂມງເນາະ ໂມງເປັນໂມງ ອັນນີ້ກໍຊິແມ່ນລຸ້ນດີສົມຄວນຢູ່ ໂມງກັນເນາະ. ຊື້ໄດ້ 10 ກວ່າປີແລ້ວ 10 ກວ່າປີແລ້ວ ກໍລາຄາກໍບໍ່ສູງເນາະ ປະມານ 100 ຫຼຽນແຕ່ກ່ອນເນາະ. ແລ້ວມາເບິ່ງສີດຳ ໂອ້ ພໍດີຕົກລົງເນາະ ໜັກໆເນາະ ເປັນໜັກໆ ລັກສະນະເປັນທຳມະຊາດໜັກໆ. ແລ້ວມາເບິ່ງຄວາມແຂງຂອງມັນ ໂອ້ ຕົວນີ້ກາຍ ເຮົາກໍເອົາຫຼຸດລົງເນາະ 6 ລອງເບິ່ງມັນຊິຂຶ້ນເທົ່າໃດ. ຄວາມແຂງຢູ່ໃນ 8 ຄວາມແຂງຢູ່ໃນ 8. ຄຳແຂງຢູ່ໃນແປດ ມັນເປັນລັກສະນະເປັນພອຍເນາະ ຕົວນີ້. ແຕ່ວ່າເນື້ອຂອງສີດຳ ແລ້ວກໍແຕ່ວ່າຂັດເງົາກໍງາມສົມຄວນ ໜັກ ນ້ອຍໆ ແຕ່ໜັກໆ. ພໍດີອອກຫົວແຫວນເລີຍ. ນີ້ກໍເປັນແຫວນເງິນເນາະ ມາຈີ້ລົງເບິ່ງແຫວນເງິນເປັນຈັ່ງໃດ ມັນຈະດັງກຣີດໆເນາະ. ຖ້າມັນສູງ ມັນກໍຫຍັບລົງ ລອງກົດລົງເບິ່ງຫົກເນາະ ຕາມຄືຕາມຢູທູບກ່ອນ ຊິເປັນຈັ່ງໃດ. ເຕີບເຂົ້າມາ ໂອ້ ມັນຖືກເຊື່ອນ ຖືກໂລຫະເນາະ ໂລຫະຈະດັງ ດັງຄ້າງແລ້ວບັດນີ້. ເຂົ້າມາຫົກຄືເກົ່າ ຖ້າຫົກແລ້ວກໍມາຈີ້ເບິ່ງເນາະ ວ່າມັນຂອງແທ້ຫຼືຂອງປອມເນາະ. ຖືວ່າປອມເນາະ ມັນບໍ່ແມ່ນຫີນເນາະ ຕົວນີ້. ເຂົາຈະມີວິທີການປະສົມຫຍັງຕ່າງໆທີ່ເຮັດເອົາເນາະ. ເບິ່ງເນື້ອຂອງມັນກໍໄດ້. ເພັດເນາະ ເພັດ. ກໍຊື້ນຳທາງດ້ານເຟສບຸກເນາະ ສັ່ງມາ ນີ້ຊື້ ເຂົາວ່າພອຍເນາະ ເຂົາວ່າພອຍ ພອຍຂຽວ. ແຕ່ມາກວດເບິ່ງວ່າມັນບໍ່ຂຶ້ນຮອດແປດເນາະ. ສະແດງວ່າຕົວນີ້ມັນບໍ່ແມ່ນຫີນ ບໍ່ແມ່ນພອຍ ເຂົາເຈົ້າເຮັດປະກອບການລະບົບປະສາດເຄມີບໍ ເຂົາຄິດຂຶ້ນມາໃຫ້ເນາະ. ມາເບິ່ງຕົວນີ້ນະ ຕົວນີ້ກໍຊື້ມາດົນແລ້ວເນາະ ອັນນີ້ກໍຊື້ມາດົນແລ້ວເນາະ ຖືວ່າຊື້ມາດົນແລ້ວ ແລ້ວກໍບໍ່ໄດ້ກວດຈັກເທື່ອ. ອັນນີ້ທາງຄູບາສູດວ່າ ຕົວນີ້ວ່າເພັດຕາແມວວ່າຊັ້ນ ເພັດຕາເສືອ ມີລຶກລັບເນາະ ຕົວນີ້ນະ. ແຕ່ວ່າມີ ເພິ່ນວ່າມີຄວາມແຂງຢູ່ໃນລະດັບແປດວ່າຊັ້ນ. ແຕ່ເຮົາມາເບິ່ງນຳກັນເນາະ ມາເບິ່ງນຳກັນວ່າໄດ້ບໍ່ເນາະ. ຍັງບໍ່ໄດ້ກວດຈັກເທື່ອ ມາລຸ້ນນຳກັນ. ເຮົາຕັ້ງຢູ່ໃນຫົກເນາະ. ໂອ້ ໂອ້ ຂຶ້ນໄປຈຳເລີຍ ມັນຟ້ອງວ່າເປັນເພັດເນາະ. ເອົາລົງເນາະ ເອົາລົງຫົກເນາະ. ເອົາຕັ້ງທາງນອກນັ້ນເບິ່ງອອກມາ ມັນຈະຂຶ້ນຢູ່ໃນ 11 12 ຈຳເລີຍເນາະ ມັນຟ້ອງວ່າເພັດເນາະ. ນະ ແຕ່ຊັ້ນ ອັນນີ້ມັນຫີນຈາກທຳມະຊາດແທ້ເນາະ ບໍ່ໄດ້ປຸງແຕ່ງຂຶ້ນຕອນນີ້ ສົມທີ່ເພິ່ນເວົ້າຢູ່ເນາະ ເພິ່ນໄດ້ສູດໄດ້ຫຍັງມາແລ້ວ. ມາເບິ່ງນຳກັນເນື້ອຂອງມັນ. ເອົາລົງຫ້າ ລອງເບິ່ງເນາະ. ຂຶ້ນຢູ່ໃນ 11 12 ນີ້ມັນພໍວ່າໄດມອນເນາະ ພໍເພັດເນາະ. ແຕ່ວ່າຕົວນີ້ມັນຈະເປັນຂອງແທ້ແຫຼະເນາະ. ມັນຖືກລັ່ນ ຖືວ່າມັນຖືກໂລຫະ. ນີ້ມັນຈະຄອງອັນນີ້. ຄອງວ່າເພັດເນາະ ວ່າຊັ້ນເນາະ. ແປະໃສ່ຄ່ອຍໆ ມັນກໍຂຶ້ນເນາະ. ຢູ່ໃນ 10 ກໍຢູ່ໃນລັກສະນະ ເພັດຫຼືພອຍນີ້ເນາະ. ມັນບໍ່ຖືກສາກມັນ ຖ້າມັນຖືກສາກຈີ່ໃສ່ມັນກໍຄັກ ໜ້າຈະເຕັມບໍ່ໄດ້ແລ້ວເນາະ. ເຮົາອະນາໄມນີ້ກ່ອນ ບາງເທື່ອມັນເປື້ອນເນາະ ອະນາໄມກ່ອນ. ອະນາໄມແລ້ວເຮົາກໍເລື່ອນລົງ ເອົາເລກ 5. ທາງນີ້ກໍຄືວ່າມັນພອງແລ້ວເນາະ ມັນບົ່ງບອກຫຼືພອຍແລ້ວຕອນນີ້ເນາະ ຖືວ່າແທ້ເນາະຕອນນີ້ເນາະ. ພອຍແທ້ ພອຍແທ້ຈາກທຳມະຊາດ ແຕ່ວ່າມັນກໍຂຶ້ນເຕັມເນາະ. ຖ້າເຮົາຈີ່ເຕັມໆ ກໍຊິໄດ້ ມັນຈຶ່ງບົ່ງບອກເຖິງວ່າ ໂອ້ ເປັນເພັດເນາະ ຖ້າເຮົາຈີ່ເຕັມໆ. 11 12 ເນາະ ເຕັມເລີຍເນາະ. ເປັນຂີດນີ້ຖືວ່າ 3 4 12 12 ຖືວ່າມັນຈະບອກວ່າເປັນໄດມອນເນາະ ເປັນເຂດນີ້ໄປເປັນໄດມອນເນາະ ເປັນເພັດ. ແລ້ວເຮົາລອງມາເອົາລົງມາເນາະ ເອົາລົງມາສີຂຽວລອງເບິ່ງ ຊິເປັນແນວໃດ. ມາສີຂຽວ ມັນກໍພ້ອງວ່າເປັນເພັດຄືກັນເນາະ. ແຕ່ວ່າກ້ອນນີ້ ມັນສະແດງພ້ອງວ່າເປັນເພັດເນາະ ສີອອກ ຂຶ້ນມາເປັນເພັດ. ລອງເອົາມາສອງລອງເບິ່ງເນາະ. ເຮົາລົງຕ່ຳກໍມາຖືກຢູ່ໃນ 8 9 ເນາະ. ທີ່ແນ່ໆແລ້ວລະ ໂຕນີ້ເນາະ ທີ່ແນ່ໆແລ້ວມັນເປັນ ຢ່າງຂີ້ລ້າຍມັນເປັນພອຍແລ້ວເນາະ ເປັນພອຍແລ້ວ ແຕ່ວ່າຍັງ ບາງຄັ້ງມັນກໍຂຶ້ນເພັດ ບາງຄັ້ງ. ເຮົາມາເບິ່ງເນື້ອນຳກັນເປັນຈັ່ງໃດເນື້ອເນາະ. ເຂົາວ່າເພັດຕາແມວ ເພັດຕາເສືອເນາະ ຕອນນີ້ ເພິ່ນກໍເວົ້າຂອງແທ້ເນາະ. ເຂົາເຈົ້າກໍບໍ່ໄດ້ກວດຈັກເທື່ອ ແລ້ວກໍຊື້ເຄື່ອງນີ້ມາ ສັ່ງທາງອອນລາຍ ລອງກວດລອງເບິ່ງ ກວດລອງເບິ່ງກໍຖືວ່າມັນຂຶ້ນຕາມວິທີການກວດເນາະ. ຖ້າທ່ານໃດຢາກແນະນຳເພີ່ມເຕີມ ແນະນຳຂ້າພະເຈົ້າ, ຂ້າພະເຈົ້າກໍບໍ່ມີປະສົບການທາງດ້ານໂຕນີ້. ຂ້າພະເຈົ້າກໍໄດ້ຊອກຫາຮຽນນຳທາງຢູທູບ. ຂ້າພະເຈົ້າມີແຮ່ທາດຫຼາຍສົມຄວນເນາະ, ກໍເອົາມາແຕ່ລະທາດ ແຕ່ລະທາດມາວິເຄາະນຳກັນ ລອງເບິ່ງເປັນແນວໃດເນາະ. ຕົວນີ້ມີຄວາມໜັກເນາະ, ໜ້າຈະເປັນທຳມະຊາດ ແຕ່ວ່າຄວາມແຂງບໍ່ທໍ່ຕົວນີ້ເນາະ. ຕົວນີ້ກໍເປັນແນວນັ້ນ ຕົວນີ້ນະ ມັນເປັນ ເຂົາເຈົ້າເຮັດຂຶ້ນມາ ເຮັດຂຶ້ນມາຂາຍ. ຖ້າຂ້າພະເຈົ້າບໍ່ມີເຄື່ອງກວດນີ້ກໍເດົາຊື່ໆເນາະ. ຕອນນີ້ເຮົາເຄື່ອງກວດກັນ ໜ້າຈະມີເປີເຊັນສູງທີ່ເຮົາບອກເຖິງວ່າອັນນີ້ມັນທີ່ເຮັດເອງ ຕົວນີ້ມັນທຳມະຊາດ. ຖ້າທຳມະຊາດມັນຈະຕ້ອງມີຄວາມແຂງ. ແລ້ວເບິ່ງຄວາມຊອງຂອງມັນຈະມີແນວໃດ. ມືດເນາະ. ບໍ່ມີ ມືດ. ຕົວນີ້ສ່ອງເຫັນງາມຢູ່ນີ້ເນາະ. ສ່ອງສອດງາມ. ມາເບິ່ງເພັດ ຫຼືວ່າພອຍຕາເສືອ. ຖ້າມີກ້ອງຂະຫຍາຍລະອຽດມາເບິ່ງແລ້ວ ມັນກໍຖືວ່າເປັນເສັ້ນງາມເນາະ ງາມສົມຄວນຢູ່ເດ້. ມັນເປັນເສັ້ນເປັນເສັ້ນເນາະ. ເບິ່ງໄກໆກໍຊິແມ່ນສະທ້ອນແສງຄືກັບຕາແມວເນາະ ສະທ້ອນແສງເດ້ເນາະ. ເຮົາມາເບິ່ງນຳກັນ ອັນນີ້ເຂົາວ່າເພັດຕາແມວ ເພັດຕາເສືອເດ້ ມັນຈະເປັນຄືຮູບເສືອຮູບແມວເນາະ ເດ້ ເປັນລັກສະນະແນວນີ້. ເພັດແທ້ ເຂົາເຈົ້າວ່າເພັດແທ້ເນາະ ເຂົາເຈົ້າວ່າເພັດແທ້ພອຍແທ້ວ່າຊັ້ນ. ເຮົາກໍເບິ່ງນຳກັນເນາະ. ນີ້ເນາະ ເຮົາສ່ອງໄປມັນສະທ້ອນເນາະ ສ່ອງເຂົ້າໄປ ນີ້ ຄືຕາແມວເນາະ. ເຈົ້າເຮັດໜ້າໂມງນີ້ກໍເບິ່ງແລ້ວກໍມັນມີຄວາມແຂງເນາະ ຄວາມແຂງເບິ່ງ ແຕ່ຄວາມແຂງມີແຕ່ 7 ໜຶ່ງເນາະ. ເນາະ ໃນການກວດກໍຕາມຄວາມເຊື່ອຂອງເຂົາເນາະ ຕາມຄວາມເຊື່ອຂອງຜູ້ເຖົ້າຜູ້ແກ່ເພິ່ນເວົ້າເນາະ ເພັດຕາແມວ ພອຍຕາແມວ ເຂົາວ່າເນາະ ມີຄວາມແຂງລະດັບ 8 ຂຶ້ນໄປ. ເຮົາມາເບິ່ງແລ້ວກໍແມ່ນຕາມທີ່ເພິ່ນເວົ້າເນາະ ຕອນນີ້. ແຕ່ວ່າສອງຢ່າງນີ້ ອັນໜຶ່ງກໍຊິແມ່ນເປັນຫີນທຳມະຊາດ ແຕ່ຄວາມແຂງຢູ່ໃນລະດັບພອຍອ່ອນເນາະ ຕອນນີ້ ຢູ່ໃນພອຍອ່ອນ. ແຕ່ຕົວນີ້ແມ່ນເຂົາເຈົ້າເຮັດຂຶ້ນເອງເນາະ ເຂົາເຈົ້າ ມະນຸດຂອງເຮົາເຮັດຂຶ້ນເອງເນາະ ບໍ່ແມ່ນທຳມະຊາດເນາະ. ທຳມະຊາດຊິແມ່ນສອງຢ່າງນີ້ເນາະ. ສີດຳກໍງາມເນາະ ງາມສົມຄວນ ສີດຳເຫຼື້ອມງາມ ເຫຼື້ອມງາມ. ມາເບິ່ງແລ້ວກໍຍັງມີຮອຍຂີດເນາະ ຕອນນີ້ ຮອຍຂີດ ຮອຍຂີດ ຮອຍຂີດ. ແຕ່ວ່າມາເບິ່ງຕົວນີ້ເນາະ ບໍ່ຍັງມີຮອຍຂີດປານໃດ ເພາະວ່າທົນທານກັບຮອຍຂີດນະ. ເພັດພອຍແທ້ ກະໜ້າຈະເຊື່ອຫຼາຍສົມຄວນຢູ່ເນາະ. ຢ່າງໜ້ອຍກໍເປັນພອຍຂຶ້ນໄປແຫຼະ. ແຕ່ມີບາງຄັ້ງຈີ້ບ່ອນລະອຽດກະຈະຂຶ້ນໄປ 12 ເນາະ. ເຄື່ອງມັນບອກ ຊີ້ບອກວ່າໄດມອນເນາະ. ມັນຊີ້ບອກວ່າໄດມອນ ໄດມອນກໍຄືເພັດເນາະ ມັນຊີ້ບອກກາຍ 8. ຂະໜາດ 7 ລົງມານີ້ຫາ 6 ເປັນພອຍອ່ອນເນາະ, 8 ຂຶ້ນໄປຊິແມ່ນພອຍກັບພອຍແກ່ ພອຍແຂງເນາະ, ຂຶ້ນໄປມັນຈະບອກຮອດ 10 ປີເນາະ, 10 ແລ້ວກໍ 12 ເນາະ. ມີຫຍັງ FC ທຸກຄົນມີປະສົບການໃດກໍແຊປະສົບການໃຫ້ຂ້າພະເຈົ້າເດີ. ຂ້າພະເຈົ້າກໍຮອບທຳອິດເນາະ, ກໍເລີ່ມສຶກສາທາງດ້ານ ຂ້າພະເຈົ້າໄດ້ຊື້ມານີ້ເນາະ. ຂອບໃຈ FC ທຸກຄົນທີ່ກົດໄລ້ ກົດຕິດຕາມ ໃຫ້ກຳລັງໃຈຂ້າພະເຈົ້າ. ຂ້າພະເຈົ້າຊິເລີ່ມເອົາຄລິບໃໝ່ມາຖ່າຍທຳທີ່ແຮ່ທາດຢູ່ໃນ ສປປ ລາວເນາະ, ມັນມີແຕ່ລະແຂວງມີຫຍັງ ຂ້າພະເຈົ້າກໍຊິລວບລວມເອົາມາເບິ່ງເນາະ. ອັນນີ້ເປັນທີ່ຂ້າພະເຈົ້າໄດ້ຊື້ມາເນາະ, ແລ້ວຂ້າພະເຈົ້າຊິເອົາແຮ່ທາດແຕ່ລະແຂວງ ແຕ່ລະແຂວງມາລອງເບິ່ງເນາະ, ມາແຕ່ລະຢ່າງ ແຕ່ລະຢ່າງມາພ້ອມກັນເບິ່ງ ໃຫ້ FC ເບິ່ງວ່າມີແນວໃດເນາະ. ເອົາ ຂອບໃຈ FC ທຸກຄົນ.